ໜໍ່ກຳລັງອອກແລ້ວພີ່ນ້ອງ. ນີ້ ການບືນຕົວຂອງໜໍ່ໄມ້ ໂອ້ ຫຼາຍເດ້. ນີ້ ພຸ້ນເນາະ ປາດໂທ້ພີ່ນ້ອງ ໜໍ່ເຫຍ ອອກມາບັກງາມພຸ້ນນະ ໂທ້ ອັນນີ້ຄືການຟື້ນຕົວຂອງປ່າເນາະ ກວ່າເຂົາຈະເຕີບໂຕຂຶ້ນມາໄດ້ພີ່ນ້ອງເອີຍ. ໂອ້ຍ ສີມືຄົນເຮົາເອີຍ ໂຫດຮ້າຍແທ້ເດ້. ນ້ອງນັ່ງນີ້ຖ້າສາວລີເດີ ສາວລີຮອດແລ້ວຈຶ່ງພານ້ອງຂຶ້ນເມືອນຳກັນເດີ ແລ້ວອ້າຍຊິໄປກ່ອນເດີ. ໄປຮອດກ່ອນເດີ ເດີ ໄປຮອດອັນດິນໄທພຸ້ນນະ. ຮອດແລ້ວອ້າຍຊິນັ່ງຖ້າເດີ ແລ້ວຄັນບໍ່ເຫັນສາວລີນ້ອງບໍ່ຕ້ອງຂຶ້ນມາເທື່ອເດີ ຖ້າເອົານ້ອງຂຶ້ນມານຳເດີ ເພາະວ່າສາວລີໜ້າຈະບໍ່ຊິນກັບການຍ່າງແລ້ວພີ່ນ້ອງເອີຍ ກໍຖືວ່າບໍ່ໄຫວແລ້ວເນາະສາວລີ. ໄປ ບ່າວບຸນນຳກໍຈະເດີນທາງກ່ອນເດີ ລາໄປກ່ອນ. ເພາະດຽວນີ້ນີ້ບ່າວບຸນນຳຮູ້ແລ້ວ ເຂົາເຈົ້າໂກຫົກບ່າວບຸນນຳໝົດລະ ຖ້າຄວາມຈິງວ່າເຂົາເຫັນເດັກເນາະ ຫຼືວ່າມີເດັກຢູ່ໃນມືຂອງເຂົາເຈົ້ານະ ສະແດງວ່າເຂົາຕົວະບ່າວບຸນນຳ ເພາະວ່າມີແຕ່ບ່າວຄູນ ຄືດັ່ງທີ່ແມ່ຫວ່ານວ່າ ແລະ ພໍ່ຫວ່ານວ່າເນາະ ທຸກຄົນນີ້ຖາມນີ້ບໍ່ມີໃຜຮູ້ ບໍ່ມີໃຜເຫັນ ທັງທີ່ບ່າວຄູນເນາະ ໄດ້ລາຍງານວ່າມີບ່າວຍົງຢູ່ນຳບ່າວນູນ ແລ້ວກະທາງເຕົ້ານ້ອຍຢູ່ນຳພໍ່ບຸນໄທ ແຕ່ຕອນນີ້ເຂົາເຈົ້າມາຮອດມື້ຄືນນີ້ ເຮົາບໍ່ຮູ້ວ່າຈະຢູ່ນີ້ຫຼືບໍ່ຢູ່ພີ່ນ້ອງ ແຕ່ອັນບ່າວບຸນນຳໄດ້ຍິນສຽງ ອັນຈະເປັນສຽງອີ່ຫຍັງກໍບໍ່ຮູ້ ຫຼືວ່າໄມ້ຫັກລ້າໆບໍ່ເນາະ. ບ່າວບຸນນຳແທ້ຢ້ານບໍ່ຢູ່ລະ ຄັນວ່າສົມມຸດເຂົາມາຢູ່ນີ້ນະ ເພາະວ່ານາງມຸກອອກມາສົ່ງຂ່າວລະພີ່ນ້ອງເອີຍ. ນາງມຸກອອກມາສົ່ງຂ່າວ ເພາະວ່ານາງມຸກມາແຕ່ມື້ວານເດ້ ເພາະວ່າບ່າວບຸນນຳກຽມເຄື່ອງແລ້ວ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ຖືວ່າຕອນນີ້ທາງພໍ່ຫວ່ານ ແລະກະແມ່ຫວ່ານເຮົາກຽມນ້ຳກຽມໃນໃຫ້ພວກເຮົາແລ້ວພີ່ນ້ອງເອີຍເນາະ ກໍຖືວ່າສຳເລັດກັນເບິດສູ່ຄົນລະ. ກໍທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນກັນພີ່ນ້ອງເນາະ. ຖືວ່າຕໍ່ໄປກໍຈະໄດ້ນຳຫາເດັກນ້ອຍເຜົ່າຕົງເຫຼືອງທີ່ຫາຍຕົວເຂົ້າໄປແຕ່ວັນທີ 26 ພີ່ນ້ອງເອີຍ ມາຮອດມື້ນີ້ກໍວັນທີ 19 ເນາະ ກໍຖືວ່າເກືອບໄດ້ເດືອນລະພີ່ນ້ອງ. ຫາເດັກນ້ອຍທັງສາມທີ່ຫາຍຕົວໄປເນາະ ກໍຖືວ່າລຸ້ນກັນພີ່ນ້ອງເອີຍ ວ່າຈະພົບຈະພໍ້ເຂົາບໍ່. ຖືວ່າຕອນນີ້ພວກເຮົາກໍກຽມເຄື່ອງກັນໝົດສູ່ຄົນລະເນາະ ກິນເຂົ້າກິນນ້ຳ ແລ້ວກໍຫຍັງຕ່າງລະ. ອັນນີ້ນ້ຳຜູ້ໃດ ເອົາໃສ່ໜ້ອຍລະ. ປາດໂທ້ ຈະໄດ້ຮອດ ມາຈັກໂລ ເອົາ ມີຮອດ 20 ປາຍໂລພີ່ນ້ອງເອີຍ. ອັນນີ້ກໍມີເຂົ້າອ້າຍ ເຂົ້າໜຶ່ງ ພໍກຽມເຄື່ອງເດີນເຂົ້າປ່າກັນ. ໄປ ກຽມ ອັນນີ້ຂອງຜູ້ໃດແມ່? ໃຫ້ຄຸນເອົາໄໝ? ໄປແມ່ຄຸນ ເອົາໃຫ້ຄຸນເອົາ. ສະຫຼຸບແລ້ວລະ ສາວລີໄດ້ລະ. ໂອ້ ໄມ້ຊອດນີ້ເອົາມາໃສ່ນີ້ກໍໄດ້ເນາະ. ໄດ້ບໍ່? ໄມ້ຊອດກໍໄດ້. ໄມ້ເຮົາກຸ້ມເຄິ່ງ ມັນເປັນມອດເນາະ. ມັນກຸ້ມໄມ້ສ້າງນີ້ ໂອ້ ໄມ້ສ້າງກຸ້ມ 4-5 ປີ. ໄປລີ ກຽມເຮົາ. ເອີຍ ພີ່ນ້ອງເອີຍ ຊຸດນີ້ເປັນຊຸດເດີມໆທີ່ບ່າວບຸນນຳໄດ້ເຂົ້າໄປເມື່ອ 2 ປີທີ່ແລ້ວ ພີ່ນ້ອງເອີຍເນາະ. ນັບແຕ່ ໂສ້ງຂາສັ້ນ ແລ້ວກໍເສື້ອແຂນສັ້ນເນາະ ເສື້ອປະຈຳຊອງ ກໍຖືວ່າ ພວງກໍໄດ້ຄູນ ບໍ່ຄິດວ່າຈະໄດ້ມາໃສ່ຕື່ມ ມື້ນີ້ກໍໄດ້ມາໃສ່ອີກເນາະ. ໄປ ໂທ້ ກຽມຂຶ້ນພູກັນ ດຽວກ່ອນເດີ ຂອບໃຈເດີພໍ່ແມ່ເດີ. ແກ່ນມະຄອແລ້ວຈົ່ງມາໃຫ້ລູກ. ໄປ ບາດນີ້ ໂດຍ ໂດຍ. ນັ້ນແຫຼະຍົງ ເອົາເມືອກ່ອນ ຈິໂທຈະຣອມ ໄປ ເດີນທາງເຮົານີ້ ໂດຍ ອີ່ພໍ່ເພິ່ນກໍມາສົ່ງຮອດນີ້ແລ້ວ. ຕໍ່ໄປພວກເຮົາກໍຈະໄດ້ເດີນທາງຕໍ່. ຂໍໃຫ້ພົບໃຫ້ພໍ້ເຂົາເຈົ້າເດີ ພີ່ນ້ອງເອີຍ. ເມື່ອກ່ອນເອົາລົດຊິງຮອດພີ້ໄດ໋ ພີ່ນ້ອງເອີຍ. ແລະ ຂຶ້ນພູໄປເທິງພຸ້ນແຫຼະ ພີ່ນ້ອງເອີຍ. ຫັ້ນຍັງບໍ່ແມ່ນເດ້ ຍ້ອນໄປພຸ້ນຕື່ມ ພີ່ນ້ອງເອີຍ. ສ່ວນໃດໆກໍເປົ້າໝາຍຂອງພວກເຮົາກໍອາດ ຖ້າວ່າພົບເດັກຢູ່ຈອມພູນີ້ເນາະ ກໍຖືວ່າຈະໄດ້ພັກຜ່ອນ ພີ່ຕາມາກໍເອົາມາກ່ອນເນາະ ຢ່າແຕ່ຊິຄ່ຳກ່ອນ ພີ່ນ້ອງ ເພາະເມື່ອຍ ພີ່ນ້ອງເອີຍ. ຂຶ້ນພູນີ້ໃຊ້ເວລາຢູ່ 5 ຊົ່ວໂມງກວ່າເນາະ ຈຶ່ງເຖິງ ພີ່ນ້ອງເອີຍ. ໂອ້ ສາວລິນລ້ຽງຄວາຍເນາະ. ພີ່ນ້ອງເອີຍເນາະ ນີ້ ອັນນີ້ນ້ອງປາທີ່ຜ່ານມາ ຄົນອັນນີ້ກໍເປັນຄອກງົວລະ ຄອກງົວຄອກຄວາຍກັນລະ. ຈັ່ງຊັ້ນລະພີ່ນ້ອງເນາະ ພົບກັນແຕ່ໄລຍະ ພີ່ນ້ອງເອີຍ. ຮອດນີ້ແລ້ວ ປະໂທ ເຄື່ອງຈັກເລີ່ມທຳງານໜັກລະພີ່ນ້ອງເອີຍ ເປ້ໜັກຫຼາຍມື້ນີ້. ພໍເປ້ເຄື່ອງດື່ມ ເປ້ຫຍັງຕ່າງ ໂອ້ໂຕ ຄ່ອຍເດີ ຂໍເປັນອັນນີ້ລະນີ້. ເຮີ້ຍ ເຮີ້ຍ ສາລີເດ້ ນີ້ ເອົ້າ ຄືບໍ່ເຫັນ ລີ ມາເດີ. ອັນນີ້ ໂອ້ ງົວຄວາຍກິນໝົດເລີຍ ກໍກ້ວຍ ບໍ່ເຫຼືອຫຍັງເລີຍພີ່ນ້ອງເນາະ. ສວນຂອງສາວລີອັນນີ້ ໂອ້ຍ ຄືເຫັນຕອນໄຟ ຕັບໄຟຫວ່າງປີນັ້ນເນາະ ພີ່ນ້ອງເນາະ. ກ້ຽງໝົດເລີຍຕອນນີ້. ຂຶ້ນໄປແລ້ວ ກິນໝາກມ່ວງຊິສຸກ ໝາກມ່ວງ ລອງເບິ່ງເນາະ ໝາກມ່ວງປ່າ ລອງເບິ່ງເນາະນ້ອງເນາະ. ຖືວ່າພາຍຸກໍຖະຫຼົ່ມໝົດພີ່ນ້ອງເອີຍເນາະ ເພາະວ່າເພິ່ນກໍຂໍລະສັງກະສີຂອງອັນສາວລີເນາະ ພັງບາງແຜ່ນຈົນຮອດອັນຫ້ວຍເພິ່ນວ່າເນາະ. ພາຍຸມາພີ່ນ້ອງ ເພາະມັນຢູ່ສູງ ຖືວ່າເປັນອະດີດໄປແລ້ວ. ຂອບໃຈການຊ່ວຍເຫຼືອຂອງຍາທ່ານທຸກໆທ່ານເນາະ ທັງແມ່ຈັນດາລີນີ້ ທັງຍາແມ່ ຫຼາຍໆທ່ານເນາະ ທີ່ເພິ່ນໄດ້ສົ່ງມາພີ່ນ້ອງເອີຍ. ນີ້ ຈົນເຮັດອັນນີ້ເປັນບ່ອນທີ່ວ່າດູແລເຂົາເຈົ້າຈົນມາຮອດຈຸດນີ້ເນາະ. ປາໂທ້ ໄອ້ຄູນບໍ່ໜັກຕິ ເຄື່ອງນະ? ເປ້ຊ່ວຍອ້າຍໄດ້ບໍ່? ອ້າຍຄື ນ້ອງກໍມີເຂົ້ານີ້ ເຂົ້າກັນໂລໜຶ່ງ. ໂອ້ ເມົານະ ມາເຂົ້າໄປ 3 ໂລ. ນີ້ ອັນນີ້ມັນ ນັ້ນເດ້ ຮັກສາກົກພ້າວເນາະ. ຖືວ່າດິນຕອນນີ້ພີ່ນ້ອງເອີຍເນາະ ດິນຂອບເຂດນີ້ຖືວ່າດຽວນີ້ຫັ້ນ ນີ້ພີ່ນ້ອງເອີຍ ຖືວ່າພໍ່ບ້ານເພິ່ນຮັກສາເນາະ ຮັກສາໄວ້ ແລ້ວກໍລ້ຽງງົວລ້ຽງຄວາຍ ບໍ່ມີສິດທີ່ວ່ານຳໃຊ້ ເພາະວ່າຫຼວງເນາະ ຫຼືວ່າທາງຂັ້ນເທິງເພິ່ນໄດ້ທອດຄືນໝົດແລ້ວພີ່ນ້ອງ ເຂດນີ້ເນາະ ເປັນດິນປ່າສະຫງວນນີ້ ອັນນັ້ນກໍຍັງຂຶ້ນເດ້ເນາະ ເປັນດິນປ່າສະຫງວນ. ແຕ່ລ້ຽງສັດລ້ຽງສິ່ງນີ້ກໍລ້ຽງໄດ້ພີ່ນ້ອງເອີຍ ແຕ່ວ່າຈະໄປເຮັດທຳການຜະລິດ ເປັນຜູ້ຄອບຄອງນຳໃຊ້ ຖືວ່າບໍ່ໄດ້ເນາະ ເພາະເຂົາເຈົ້າທອດຄືນໝົດແລ້ວ. ໂອ້ ດີແຕ່ອອກທັນພີ່ນ້ອງເອີຍ ແຕ່ຖ້າອອກບໍ່ທັນເພິ່ນກໍຊິແບ່ງຢູ່ນີ້ແຫຼະ. ແຕ່ວ່າຄືວ່າຄວາມສະດວກມັນກໍບໍ່ຫຼາຍພີ່ນ້ອງ ທາງນີ້ເນາະ. ນີ້ ໂອ້ຍ ທ່ຽວໄປທ່ຽວມາ ແຕ່ລະປີ ແມ່ ເມື່ອວານຝົນຕົກຂະໜາດພີ່ນ້ອງເອີຍ ຂໍຝົນຢ່າສູ່ຕົກເດີ. ຈັກພາຍຸໄປຈັກລົມເນາະ ເພາະວ່າເພິ່ນກໍຂໍພີ່ນ້ອງ. ນີ້ຮອຍໄປພີ່ນ້ອງ ຮອຍໄປນີ້ໃສ່ເກີບ ອັນນີ້ນະ ປ້າພີ່ນ້ອງ ຢ້ານແຕ່ນ້ອງມຸກເດີ ໄປລາຍງານຂ່າວນີ້ເນາະ. ແຕ່ນ້ອງມຸກລາຍງານຂ່າວວ່າບ່າວນຳຊິຂຶ້ນນີ້ ເຂົາເຈົ້າຄືອາດຈະ ໄປຕໍ່ ຄັນຈຸລູກຫັ້ນຢາກເຂົ້າປ່າກໍຊິແມ່ນເຂົາຊິໄປຕໍ່ພີ່ນ້ອງເອີຍ ຖ້າບໍ່ຢາກເຂົ້າກໍຕ້ອງຢູ່ຫັ້ນລໍຖ້າຫົວພໍ່ຊິມາເດ້ເນາະ. ໂອ້ ອັນນີ້ຜູ້ໃດມານອນຢູ່ນີ້? ຈັກ ນີ້ ນອນເອົາຫົວລົງລຸ່ມອີກເດ້ນີ້. ມີຢາສູບກັບໄຟ ນີ້ເຫຼົ້າ ປາໂທ້ ນີ້ເນາະ ແມ່ນກໍຍາເນາະ ຄົນນອນໄດ້ນີ້ເນາະ. ຄົນນອນນີ້ ນີ້ຄົນນອນນີ້ ພີ່ນ້ອງເອີຍ ບໍ່ວ່າຜູ້ໃດມານອນເລີຍ ເຫັນຮ່ອງຮອຍລະ. ທາງໃນໄດ້ມີຄົນນອນບໍ່? ໂອ້ ທາງໃນກໍມີຮ່ອງຮອຍນອນຢູ່ເນາະ. ບ່ອນພໍ່ເຖົ້າຈັນ ແມ່ນຄົນນອນແທ້. ນີ້ເຂົາດຶງສາດນີ້ຂຶ້ນໄປເທິງພີ້. ໂອ້ຍ ສາລີມາລະ ເປເຄື່ອງມາແລ້ວ ສາລີ ສູ້ຊີວິດເພື່ອລູກ. ນີ້ເປັນຄັ້ງທີຫົກແລ້ວເດ້ ທີ່ວ່າສາລີນຳລູກນີ້. ໄປ ເດີນທາງຕໍ່. ພາຍຸເຂົ້າມາພີ່ນ້ອງເອີຍ ແມ່ນຮື້ໝົດເລີຍນະກໍໄດ້. ຕົ້ນໝາກອັນນີ້ນີ້ ບ່າວບຸນນຳບອກບໍ່ໃຫ້ເຂົາເຈົ້າປ້ອມເດ້ ເອົາໃຫ້ຕົ້ນໝາກມີພໍ່ເຖົ້າຈັນປູກເນາະ. ບ່ອນເກີດບຸນຫຼອດ ບ່ອນຫາເສຍຊີວິດຂອງແມ່ເຖົ້າບຸ. ໄປ ໂອ້ ງາມ ຫຍ້າຂີ້ລໍ ມັນກໍເປັນປາເລົາໝົດແລ້ວນີ້. ໂອ້ຍ ທຸກຢ່າງວ່າງເປົ່າໄປໝົດແລ້ວພີ່ນ້ອງ. ເສື້ອນາງຕິກ ນາງຕິກຄືຊິຢູ່ໄດ້ລະ ເພາະວ່າມີໂທລະສັບຫຼິ້ນ ລູກກໍບໍ່ຕ້ອງໄປເຂົ້າປ່າຫັ້ນນະ. ຂອບຄຸນທາງພີ່ວີເນາະ ທີ່ວ່າຊ່ວຍໃຫ້ຊີວິດບຸນຫຼອດຢູ່ໄດ້ຍ້ອນໂທລະສັບ. ຖ້າບໍ່ມີໂທລະສັບ ບໍ່ຮູ້ວ່າສາວຕິກຊິຢູ່ຈັ່ງໃດ. ສະເໝີໜ້ອຍໜຶ່ງກ່ອນບໍ່ເນາະ ຄ່ອຍຊິຂຶ້ນ. ເລີ່ມຂຶ້ນພູກັນແລ້ວເດ້ພີ່ນ້ອງເອີຍ. ຄ່ອຍຂຶ້ນໄປເລີຍເນາະ ຄ່ອຍຍ່າງເອົາ. ມາເບິ່ງສາວ ເອົ້າ ສາວລີ ໂອ້ ເຮົາໄດ້ເບິ່ງສາວລີເດ້. ຢ່າສາວລີກັບພີ່ນ້ອງເອີຍ. ມາ ຢືນນັ່ງນີ້ກ່ອນເນາະ ຖ້າສາວລີກ່ອນ ເພາະລາວເປັນຜູ້ຍິງເດ້ ລາວກໍຄ່ອນຂ້າງຈະເມື່ອຍເນາະ. ບ່າວບຸນນຳກໍຊິກິນເອັມຮ້ອຍມື້ກ່ອນພີ່ນ້ອງເອີຍ ພໍກຽມແລ້ວເດ້ ກຽມຂຶ້ນພູແລ້ວ. ອີຫຼີ ລອງອີຫຼີແປງຖົງ ນະ ຖົງເປ້. ຂອບໃຈເດີນ້ອງເດີ ຂອບໃຈນ້ອງທີ່ຢູ່ນຳອ້າຍເດີ. ຢ່າປະຢ່າຖິ້ມກັນ ເຮົາຮັກແພງກັນເນາະ. ຕອນທີ່ພູນີ້ເດ້ ນ້ອງທີ່ເທິງນີ້ເນາະອ້າຍ. ໄປ ນັ່ງຖ້າສາວລີ ເພາະວ່າສາວລີບໍ່ທັນມາຮອດ. ບ່າວບຸນນຳກໍຊິກິນເອັມຮ້ອຍ ກິນນ້ຳກິນໃນ ກຽມເຕີມພະລັງ ຢັນຂຶ້ນພູພຸ້ນແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ. ຖືວ່າຫຼັງຈາກທີ່ພວກເຮົາໄດ້ພັກຜ່ອນ ກິນນ້ຳກິນໃນ ເຕີມພະລັງ ຖືວ່າເຕີມເຄື່ອງດື່ມຊູກຳລັງກັນແລ້ວພີ່ນ້ອງເອີຍ. ເອັມຮ້ອຍ ແລ້ວກະທາງອ້າຍຄູນ ບ່າວບຸນນຳກໍເອົາອັນນັ້ນໃຫ້ເນາະ ແມ່ນຫຍັງເກາະ ສະຕິງ ລຸຍກັນພີ່ນ້ອງເອີຍ. ສາວລີກະຮຽບຮ້ອຍແລ້ວເນາະ. ເດີ ອ້າຍຄ່ອຍຍ່າງຂຶ້ນກ່ອນເດີ. ໂດຍ. ໂທ້ ພີ່ນ້ອງ ເລີ່ມຢັນຂຶ້ນບາດນີ້ ອຸ້ມນ້ຳອຸ້ມໃນຂຶ້ນແລ້ວເດ້ພີ່ນ້ອງນີ້. ໄປຈັ່ງຊີ້ແຫຼະ. ແນວໃດກໍຮອດມື້ນີ້ເນາະ ແຕ່ວ່າຄ່ອຍຂຶ້ນຈັ່ງຊີ້ແຫຼະພີ່ນ້ອງເອີຍ. ໄມ້ໝົດ. ສາວລີລາວຈົ່ມເມື່ອກີ້ ລາວລົມກັບອ້າຍລາວວ່າ ເອີ ຢູ່ປ່າກໍບໍ່ໄດ້ຄືເກົ່າແລ້ວເນາະອ້າຍ ເພິ່ນວ່າ. ຢູ່ປ່າກໍບໍ່ໄດ້ ໄຟໄໝ້ໝົດ ມັນຮ້ອນ. ຢູ່ບ້ານມັນເຢັນກວ່າເດ້ ເພິ່ນວ່ານະ. ສາວລີວ່າ ຢາກອາບນ້ຳກໍມີນ້ຳອາບຢູ່ໝໍ້ເດ້ ລາວວ່າ. ອັນນີ້ຢູ່ປ່າຮ້ອນ ອາບນ້ຳກໍບໍ່ມີ. ຄືຊິໄປອາບນ້ຳເມື່ອກີ້ນະເນາະ ຄືວ່າບໍ່ມີ. ໂອ້ ໄຟຍັງບໍ່ໝົດເສີຍເດ້ຫັ້ນນະ. ຈັ່ງຊັ້ນລະພີ່ນ້ອງເອີຍ ບ່າວບຸນນຳຈະມຸ່ງໜ້າໄປກ່ອນ ເພາະເຂົາເຈົ້າມັນ ເຂົາເຈົ້າລຶ້ງໃນການເດີນທາງແລ້ວ. ເຮົານະບໍ່ໄຫວຄືເຂົາແລ້ວເນາະ. ເຂົາຍັງບອກວ່າ ອ້າຍໄປກ່ອນໂລດ ພວກນ້ອງຊິໄປນຳຫຼັງເຂົາ. ຫາໂທ້ ຂຶ້ນມາພ້ອມພີ້ແລ້ວພີ່ນ້ອງເອີຍ. ແປ້ນຫຼັງອ່າງພີ່ນ້ອງ. ຮ້ອນກໍບໍ່ມີບ່ອນທີ່ເພິ່ງແລ້ວບາດນີ້. ອັນນີ້ແຫຼະພີ່ນ້ອງ ຕົ້ນໄມ້ຄືສິ່ງທີ່ສຳຄັນ. ຮາດເນາະ ໜໍ່ກຳລັງອອກແລ້ວພີ່ນ້ອງ. ນີ້ ການບືນຕົວຂອງໜໍ່ໄມ້. ໂອ້ ຫຼາຍເດ້ ນີ້ ໂອ້ເນາະ. ປາດໂທ້ພີ່ນ້ອງ ໜໍ່ເຫຍອອກມາບັກງາມພຸ້ນນະ. ໂທ້ ອັນນີ້ຄືການຟື້ນຕົວຂອງປ່າເນາະ ກວ່າເຂົາຈະເຕີບໂຕຂຶ້ນມາໄດ້ພີ່ນ້ອງເອີຍ. ໂອ້ຍ ສີມືຄົນເຮົາເອີຍ ໂຫດຮ້າຍແທ້ເດ້. ໃນຮ້ອນກໍບໍ່ມີບ່ອນເພິ່ງແລ້ວພີ່ນ້ອງເອີຍ ຮ້ອນກໍມີບ່ອນຊົນລະ ຕາກແດດຢ່າງດຽວເລີຍຕອນນີ້. ອັນນີ້ບ່ອນພົບບ່າວຄຳນ້ອຍເນາະ ຄັ້ງແລກທີ່ພົບບ່າວຄຳນ້ອຍຢູ່ນີ້ແຫຼະ. ປາດ ເບິ່ງນອນກັນນີ້ພີ່ນ້ອງເອີຍ. ໂອ້ ອັນນີ້ເຂົາເຈົ້າຕັດ ຕັດອອກມາ. ໂອ້ ໂທ້ ໜໍ່ໄດ້ບັກໃຫຍ່ເນາະພີ່ນ້ອງ. ອັນນີ້ໜໍ່ຫຸ່ນເນາະ ມາແກງນີ້ສຸດຍອດເລີຍ ຄວາມແຊບນີ້. ເອີ ທາງໃດນີ້? ຄົນນັ້ນຈະໄປທາງນີ້ບໍ? ມາຄຸຍກັບສາວລີຢູ່ນຳຫຼັງພຸ້ນເນາະ. ພີ່ນ້ອງເອີຍ ແລ້ວກໍໄດ້ເດີນທາງມາຮອດເທິງພີ້. ສາວລີກັບບໍ່ຄູນຄືວ່າບໍ່ເຫັນຕາມມານະ ອີຫຍັງຈັກຢ່າງວະ. ທັງທີ່ເຂົາເຈົ້າຍ່າງໄວນະ ຫຼືວ່າເຂົາເຈົ້າມີເສັ້ນທາງໃໝ່ໄປທາງນັ້ນບໍ? ເພາະມານີ້ກໍບໍ່ເຫັນຮອຍເດ້ພີ່ນ້ອງເອີຍ ເນາະ. ອັນນີ້ເປັນເສັ້ນທາງເກົ່າ ບໍ່ເຫັນຮອຍ ບໍ່ມີຮອຍເລີຍພີ່ນ້ອງເອີຍ. ເຮີ້ຍ ນັ້ນແຫຼະ ບໍ່ເຫັນມາເລີຍ. ພາອີຫຍັງ ບໍ່ມີຫຍັງໄວ້ໃຈໄດ້ຈັກຢ່າງພີ່ນ້ອງເອີຍເນາະ. ຖ້າວ່າເຂົາມາປ່າເລິກແລ້ວ ເພາະຢູ່ໃນຂອບເຂດຂອງເຂົາ ບ່າວບຸນນຳບໍ່ກຳນົດ ແລ້ວກໍບໍ່ສາມາດຫາຊີ້ນຳອີຫຍັງໄດ້ ເພາະບໍ່ມີອຳນາດທີ່ຈະບັງຄັບບັນຊາຂອງເຂົາເຈົ້າໄດ້ແລ້ວພີ່ນ້ອງເອີຍ. ມານີ້ກໍບໍ່ເຫັນຮອຍເດ້ພີ່ນ້ອງເອີຍ. ແຕ່ມາມື້ກີ້ນີ້ເຫັນຮອຍຢູ່ ຕອນຢູ່ລຸ່ມຫັ້ນນະ ແລ້ວຢູ່ເທິງນີ້ບໍ່ເຫັນພີ່ນ້ອງເອີຍ. ຟ້າແມ່ນແນວໃດ? ບໍ່ຕິ ສາວລີກໍຊິນັ້ນ. ໂອ້ ບໍ່ໄດ້ຄິດຫຼາຍດອກເນາະ ບາງເທື່ອເຂົາອາດຈະນຳມານຳຫຼັງພີ່ນ້ອງເອີຍ. ໝໍຊິຮອດບ່ອນຮົ່ມແລ້ວພີ່ນ້ອງເອີຍ. ກະຫັ້ນກໍຈະເປັນບ່ອນທີ່ວ່າຮົ່ມເນາະ. ບ່ອນນີ້ກໍຄືບ່ອນທີ່ບ່າວບຸນນຳສົງໄສວ່າຈະມີເດັກນ້ອຍເນາະ. ຕ່ເຂົ້າໄປແລ້ວກໍບໍ່ມີຕອນນັ້ນເນາະ. ໄປລຸຍຕໍ່ພີ່ນ້ອງເອີຍ ຮອດກ່ອນກໍດີ. ອັນນີ້ມັນສັນຍະລັກອີ່ຫຍັງ ເອົາມາຫີນມາໄວ້ເທິງແນວນີ້. ໂອ້ ສໍເຫຼື້ອມພີ່ນ້ອງເອີຍ ເຫຼື້ອມດີຂະໜາດ. ນີ້ເຫຼື້ອມຄືມີຄົນເຮັດເປັນຮ່ອງຮອຍແນວນີ້ພີ່ນ້ອງເອີຍເນາະ. ສະແດງວ່າແມ່ນຄົນເອົາຂຶ້ນ ໝາກຫີນບໍ່ຂຶ້ນແນ່ນອນເນາະ ທຳມະຊາດມັນ. ເອົາຈັ່ງຊັ້ນລະພີ່ນ້ອງ ເດີນທາງ ແລ້ວໆ ໄດ້ເດີນທາງມາຮອດນີ້ແຫຼະ ໄດ້ຍິນສຽງບ່າວຄູນ ບ່າວສາວລີມາແລ້ວພີ່ນ້ອງເອີຍ. ຈະເອ ສະແດງວ່າຄືໄປນັ່ງຢູ່ໝາກຫີນພຸ້ນບໍ? ນັ່ງນີ້ວ່ານັ່ງໝາກຫີນ. ໂອ້ ເມື່ອຍ. ສາວລີມານຳຫຼັງນີ້ ຢ່າ ບໍ່ ບໍ່ຮອດແລ້ວ. ບໍ່ເທື່ອ. ໄປຊັ້ນນະ ນັ່ງນີ້ຄັບ ຢ້ານຜູ້ຍິງເນາະ ຢ້ານມັນຍັງມີແນວບໍ່ດີ ແລະ ຢ້ານມີໂຈນມາເນາະ. ໄປນັ່ງນີ້ກ່ອນເນາະ ນັ່ງສະເໝີນີ້ກ່ອນ ກິນນ້ຳກິນໃນກ່ອນ. ໄງລະ ຖ້າເບິ່ງດົນ ຄືວ່າພວກນ້ອງຊິໄປທາງອື່ນ. ພີ່ນ້ອງ ນັ່ງນີ້ຖ້າສາວລີກ່ອນ. ສາວລີຍ່າງບໍ່ເກັ່ງຄືແຕ່ເກົ່າແລ້ວເນາະ. ຂອບໃຈອ້າຍຄູນ ທີ່ເບິ່ງທີ່ແຍງຊ່ວຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ ລໍຖ້າສາວລີກ່ອນ. ແລ້ວມາສະເໝີກໍດົນພໍສົມຄວນພີ່ນ້ອງເອີຍ ແຕ່ສາວລີກໍບໍ່ເຫັນຂຶ້ນມາເທື່ອ. ແນ່ ນ້ອງນັ່ງນີ້ຖ້າສາວລີເດີ. ສາວລີມາຮອດແລ້ວຈຶ່ງພານ້ອງຂຶ້ນເມືອນຳກັນເດີ ແລ້ວອ້າຍຊິໄປກ່ອນເດີ. ໄປຮອດກ່ອນເດີ ເດີ ໄປຮອດອັນດິນໄທພຸ້ນນະ. ຮອດແລ້ວອ້າຍຊິນັ່ງຖ້າເດີ ແລ້ວຄັນບໍ່ເຫັນສາວລີນ້ອງບໍ່ຕ້ອງຂຶ້ນມາເທື່ອເດ້ ຖ້າເອົານ້ອງຂຶ້ນມານຳເດີ ເພາະວ່າສາວລີໜ້າຈະບໍ່ຊິນກັບການຍ່າງແລ້ວພີ່ນ້ອງເອີຍ ກໍຖືວ່າບໍ່ໄຫວແລ້ວເນາະສາວລີ. ໄປ ບ່າວບຸນນຳກໍຈະເດີນທາງກ່ອນເດີ ພາໄປກ່ອນເດີ. ນັ່ງຊົມອັນນີ້ ໂອ້ ສຸດຍອດເລີຍ ຄວາມເຢັນເດີ. ໄປພີ່ນ້ອງ ໄປກ່ອນເນາະ. ສົງສານສາວລີ ເປ້ເຄື່ອງໜັກຊ່ວຍກັນ ເປ້ເຂົ້າ ເປ້ຂະໜົມ ກຽມໄປຫາລູກພີ່ນ້ອງເອີຍ. ຫວັງວ່າຊິເຫັນລູກນັ້ນເນາະ. ຂໍໃຫ້ນາງປະສົບຜົນສຳເລັດດ້ວຍ. ຮອດຕົ້ນໝາກມ່ວງມັນລະ. ໝາກມ່ວງມັນໂຕນີ້ ໜ່ວຍໃຫຍ່ຫຼາຍເລີຍພີ່ນ້ອງເອີຍ. ໝາກມ່ວງມັນເນາະ. ຈັ່ງຊັ້ນລະພີ່ນ້ອງ. ຖືວ່າຕອນນີ້ເນາະ ບ່າວບຸນນຳກໍໄດ້ມາຮອດຂອບເຂດໝູ່ບ້ານເຜົ່າຕົງເຫຼືອງເຮົາແລ້ວພີ່ນ້ອງເນາະ. ກາຍຫັ້ນໄປກໍເປັນເລີ່ມເຂົ້າສູ່ໝູ່ບ້ານເຜົ່າຕົງເຫຼືອງແລ້ວ. ເມື່ອກີ້ບ່າວບຸນນຳກໍໄດ້ຍິນສຽງການເຄື່ອນໄຫວຢູ່ເທິງຫັ້ນແຫຼະ ເປັນແບບກໍກ້ວຍລົ້ມພີ່ນ້ອງເອີຍເນາະ. ສ່ວນສາວລີກັບບ່າວຄູນນັ້ນກໍຍັງບໍ່ຮອດເທື່ອເນາະ ບ່າວບຸນນຳຮອດເທິງພີ້ລະ. ນີ້ພີ່ນ້ອງ ກົກໝາກມ່ວງ ອັນນີ້ເປັນໝາກມ່ວງຊໍ. ບ່າວບຸນນຳກິນແລ້ວ ມັນກິນຈົນສຸກແລ້ວພີ່ນ້ອງ ໜ້ອຍໜຶ່ງຫຼົ່ນເນາະ. ກໍຖືວ່າຈຸເດັກໆເດີນທາງຕັ້ງແຕ່ວັນທີ 26 ພີ່ນ້ອງເອີຍ ຫຼືວ່າວັນທີ 26 ມື້ນີ້ວັນທີ 19 ແລ້ວ. ກໍຖືວ່າເກືອບຮອດເດືອນແລ້ວພີ່ນ້ອງເອີຍ. ໝາກມ່ວງນີ້ໜ້ອຍນ້ອຍໆ ຈົນໝາກມ່ວງສຸກພີ່ນ້ອງເນາະ ເຂົາເຈົ້າກໍຍັງບໍ່ທັນກັບມາ. ແຕ່ຕອນນີ້ບ່າວບຸນນຳກໍມາຢູ່ຮອດໃກ້ຈະທາງເຂົ້າແລ້ວພີ່ນ້ອງເອີຍ. ຈະລໍຖ້າເບິ່ງບ່າວຄູນ ແລ້ວກໍທາງສາວລີເນາະ. ເພາະເມື່ອກີ້ນີ້ໄດ້ຍິນສຽງ ຄືວ່າໄດ້ຍິນສຽງອີກ. ຟັງສຽງຊ່ວຍກັນເດີ. ເພາະດຽວນີ້ນີ້ບ່າວບຸນນຳຮູ້ແລ້ວ ເຂົາເຈົ້າໂກ ຫົກບ່າວບຸນນຳໝົດລະ. ຖ້າຄວາມຈິງວ່າເຂົາເຫັນເດັກເນາະ ຫຼືວ່າມີເດັກຢູ່ໃນມືຂອງເຂົາເຈົ້າຫັ້ນນະ ສະແດງວ່າເຂົາຕົວະບ່າວບຸນນຳ ເພາະວ່າມີແຕ່ບ່າວຄູນ ຄືດັ່ງທີ່ແມ່ຫວານວ່າ ແລະ ພໍ່ຫວານວ່າເນາະ. ທຸກຄົນນີ້ຖາມນີ້ບໍ່ມີໃຜຮູ້ ບໍ່ມີໃຜເຫັນ ທັງທີ່ບ່າວຄູນເນາະ ໄດ້ລາຍງານວ່າມີບ່າວຍົງຢູ່ນຳບ່າວນູນ ແລ້ວກະທາງເຕົ້ານ້ອຍຢູ່ນຳພໍ່ບຸນໄທ. ແຕ່ຕອນນີ້ເຂົາເຈົ້າມາຮອດມື້ຄືນນີ້ ເຮົາບໍ່ຮູ້ວ່າຈະຢູ່ນີ້ຫຼືບໍ່ຢູ່ພີ່ນ້ອງ ແຕ່ອັນບ່າວບຸນນຳໄດ້ຍິນສຽງຫັ້ນຈະເປັນສຽງອີ່ຫຍັງກໍບໍ່ຮູ້ ຫຼືວ່າໄມ້ຫັກລ້າໆບໍ່ເນາະ. ບ່າວບຸນນຳແທ້ຢ້ານບໍ່ຢູ່ລະ ຄັນວ່າສົມມຸດເຂົາມາຢູ່ນີ້ນະ ເພາະວ່ານາງມຸກອອກມາສົ່ງຂ່າວລະພີ່ນ້ອງເອີຍ. ນາງມຸກອອກມາສົ່ງຂ່າວ ເພາະວ່ານາງມຸກມາແຕ່ມື້ວານເດ້ ເພາະວ່າບ່າວບຸນນຳກຽມເຄື່ອງລາວອອກໄປເນາະ ຊວນອອກໄປກໍບໍ່ໄປພີ່ນ້ອງເອີຍເນາະ ເພິ່ນໄດ້ກຽມເຄື່ອງກັນແລ້ວ. ແລ້ວບ່າວບຸນນຳຄິດວ່າລຸກຕື່ນເຊົ້າຊິພາຂີ່ລົດຊິງມານຳກັນນີ້ແຫຼະ ແຕ່ບັງເອີນພໍ່ຄິງມາຕອນທີ່ບໍ່ຢູ່ ຕອນແມ່ນລາຍງານອີ່ຫຍັງຕ່າງໆ ພາກັນມາ ມາກາງຄືນເລີຍພີ່ນ້ອງ. ພໍ່ຫວານວ່າເຫັນປະມານໝ່ອງ 7 ໂມງແລງເນາະ ເບິ່ງໜ້າຈົນບໍ່ຮູ້ນະ ຮູ້ແຕ່ວ່າຜູ້ຍິງກັບຜູ້ຊາຍ ຈື່ແຕ່ພໍ່ຄິງ ແລ້ວກະນ້ອງມຸກເນາະ ແຕ່ວ່າບໍ່ຈື່ນ້ອງມຸກ. ເພິ່ນວ່າຍ່າງມາຈົນເດິກຈົນຄ່ຳແລ້ວພີ່ນ້ອງເອີຍ. ສະນັ້ນແຫຼະ ຢ້ານແຕ່ນ້ອງມຸກນີ້ແຫຼະມາສົ່ງຂ່າວເນາະ. ເຮົາໄປເບິ່ງພີ່ນ້ອງເອີຍ ຖ້າວ່າເຫັນຮ່ອງຮອຍເນາະ ເບິ່ງຮອຍຜູ້ຍິງ ຜູ້ຊາຍ ເດັກນ້ອຍຫຍັງຕ່າງ ຄັນບໍ່ຢູ່ກໍສະແດງວ່ານ້ອງມຸກບອກທິດບອກທາງວ່າບ່າວບຸນນຳຈະມາ ແລ້ວກໍພາກັນຫອບໄປແຕ່ມືດຕອນເຊົ້າພຸ້ນແຫຼະ ຫຼືວ່າໄປແຕ່ມື້ຄືນພຸ້ນແຫຼະ ຢ້ານບ່າວບຸນນຳທັນເນາະ. ແນວໃດກໍຢ່າ ສາທຸເດີ ຂໍໃຫ້ໄດ້ທາງນ້ອງເຕົ້າກັບຄືນມາຊະເນາະ. ນ້ອງຍົງແທ້ ບ່າວບຸນນຳແທ້ ກໍຢາກໄດ້ເອົາມາໄດ້ ຢາກເອົາມາໝົດທຸກຄົນຫັ້ນແຫຼະ ແຕ່ຖ້າບໍ່ໄດ້ແທ້ກໍໃຫ້ໄດ້ນ້ອງເຕົ້າກັບນ້ອງຍົງ. ສ່ວນນ້ອງມຸກຫັ້ນກໍບໍ່ຊ່າງຊິວ່າເນາະ ເອົາເປັນວິຖີຊີວິດຂອງເຂົາພີ່ນ້ອງເອີຍ. ສ່ວນນ້ອງຈອມຫັ້ນ ຖ້າວ່າເປັນໄປໄດ້ກໍຢາກໃຫ້ເອົາມາເນາະ ຖ້າວ່າມາບໍ່ໄດ້ກໍມື້ນີ້ແມ່ເຂົາເຈົ້າມານຳເນາະ. ຂໍໃຫ້ພົບກ່ອນພີ່ນ້ອງ ຄ່ອຍວ່າກັນເນາະ. ເອົາ ຖືວ່າແນວນັ້ນກ່ອນພີ່ນ້ອງ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ ເພາະວ່າຈະໄດ້ໃສ່ສຽງງຽບເນາະ. ພົບກັນໃນຕອນຕໍ່ໄປເດີພີ່ນ້ອງເດີ ເພາະວ່າຈະເອົາເປັນໄລຍະ ໄລຍະ ໄລຍະໄປພີ່ນ້ອງເອີຍເນາະ. ເພາະວ່າກໍຈະເອົາລວດໄປແນວມັນກໍຍາວຫຼາຍໂພດພີ່ນ້ອງເນາະ ການວິດີໂອນັ້ນກໍໄດ້ ການເດີນທາງມັນກໍອິດເມື່ອຍແດ່ພີ່ນ້ອງເນາະ. ພີ່ນ້ອງເອີຍ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ. ແຕ່ວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ເພາະວ່າຈະຕະລຸຍກັນເນາະພີ່ນ້ອງ ແລ້ວພົບກັນໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.